ເບິ່ງ ອີກເບິ່ງ. ໂອ້ ເຫັນບໍ່? ໂອ້ ຫຼັງບັກໃຫຍ່ອັນນີ້ເນາະ ໃຊ້ອ້ອມໄປແນວໃດ. ເນາະ ໄປແບບນີ້. ມັນກໍ ໂອ້ ອັນນີ້ຫ້ອງນອນບໍ່ນີ້? ຕົວນີ້ຫ້ອງນອນ ຫ້ອງນອນ ຕົວນີ້ກໍເປັນຫ້ອງໜຶ່ງ ຫ້ອງນອນ. ໂດຍ ເບິ່ງໄດ້ພີ່ນ້ອງ ຄັນວ່າຕາ ຜ່ານໄປ 1 ວັນ ຫຼືວ່າ 1 ມື້ ບໍ່ໄດ້ເຂົ້າມາມື້ວານນີ້ເນາະ ກັບເຂົ້າມາມື້ນີ້ ໂອ້ ພີ່ນ້ອງເນາະ ຖືວ່າແກ້ໄຂໄປໜ້າກ່ອນ ສຳລັບທາງຫ້ອງຄົວເນາະ ຂອງທາງນ້ອງປັອບ ໃຊ້ຜ້າກະຈາດປິດກັ້ນລອບ 2 ລ້ານ ພໍໄດ້ບັງໜຶ້ງເຂົ້າໜຶ້ງນ້ຳເນາະ ພີ່ນ້ອງເນາະ. ແບບນີ້ກໍດີຄືກັນໄດ໋ພີ່ນ້ອງເອີຍເນາະ ເພາະວ່າຖ້າໂລ່ງຫຼາຍນີ້ກໍຈັ່ງເທື່ອໝູໝາກາໄກ່ເນາະ ໜຶ້ງເຂົ້າໜຶ້ງນ້ຳມາ ມັນບິນເຂົ້າມານີ້ ງອຍຫວດເຂົ້າຫວດນ້ຳ ໂອ້ຍ ຕ່ຳລົງນີ້ປີ້ນທ້ອງປາງ່າງໂລດເລີຍເນາະ ພີ່ນ້ອງເນາະ. ເອົາ ມື້ນີ້ຫັ້ນລະພີ່ນ້ອງເນາະ ມາພົບມາເຈີກັນອີກຄືເກົ່າຄືເດີມ ຊ່ວງຄ່ອຍຄ່ຳລົງແລງເນາະ ຢູ່ເຂດຂອງທາງນ້ອງປັອບເນາະ ພີ່ນ້ອງເນາະ ມາອັບເດດ ແລ້ວກໍມາຕິດຕາມໃຫ້ທາງ FC ປ້າລຸງເຮົາຮັບຊົມເບິ່ງນຳກັນອີກເນາະ ມີຫຍັງແດ່ ມີການເຄື່ອນໄຫວມີບໍ່ ຫຼືວ່າບໍ່ມີຈັ່ງໃດກໍມາຮັບມາຊົມເບິ່ງນຳກັນເນາະ ພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ ພົບເຈີກັນອີກຄືເກົ່າຄືເດີມ. ເອົາ ເພີ່ມເຕີມແດ່ກະນັ້ນແຫຼະພີ່ນ້ອງເນາະ ທາງນ້ອງປັອບໜ້າຈະຢູ່ພຸ້ນພີ່ນ້ອງ ດຽວເບິ່ງເນາະ ຢູ່ກະຕູບຫ້ອງຄົວເຮືອນຍ່າເຖົ້າລາວພຸ້ນພີ່ນ້ອງເນາະ. ຫົດຜັກຫົດຫຍັງບໍ່ນີ້ ທາງໃດນີ້ພີ່ນ້ອງເອີຍ. ເອົາເນາະ ດຽວເບິ່ງນຳກັນ. ມາຢືນຢູ່ຂ້າງເຮືອນຂອງທາງອ້າຍຫົວໜ້າໜ່ວຍນີ້ແຫຼະພີ່ນ້ອງເນາະ. ໂອ້ ລົມເຢັນແດ່ຈັກໜ້ອຍ. ປ້າ ດຽວນີ້ປ່ຽນຝາຕໍ່ເຕີມໃໝ່ບໍ່ນີ້? ໂອ້ ຄືຢູ່ເດ້ນີ້ເນາະ ຝາເກົ່າແຕ່ວ່າມາຕໍ່ເຕີມ ມາປິດກັ້ນນີ້ກໍຕົກແຕ່ງນີ້ກໍຄືຢູ່ເດ້ເນາະ. ໂອ້ ງາມໆ ໄມ້ເດີ ຢູ່ຄາຢູ່ແບບນີ້ເນາະ. ແຕ່ວ່າປ່ອງລາວນີ້ຊິໄວ້ຫຼາຍເນາະ ປ່ອງທາງອອກທາງເຂົ້າເຮືອນລາວນີ້ພີ່ນ້ອງເອີຍ. ປີທາງນີ້ກໍສອງປ່ອງ ທາງພຸ້ນອີກປ່ອງໜຶ່ງ. ເທິງຫົວນອນນີ້ມີອີກບໍ່ອ້າຍ? ບໍ່ໄດ້ມີປ່ອງເນາະ. ມີຢູ່ສີ່ປ່ອງເນາະ. ແມ່ນແຫຼະ. ເວົ້າຂໍໂທດນຳພີ່ນ້ອງເນາະ ເຮັດແບບນີ້ກໍລົມທາງນີ້ກໍເຢັນດີໄດ໋ແບບນີ້ເນາະ. ແມ່ນແຫຼະ. ແຕ່ວ່າກໍເວົ້າເຖິງນີ້ ຫ້ວຍ ຄືແປວໜູເລີຍພີ່ນ້ອງເອີຍເນາະ. ໂອ້ ເນາະ ໂອ້ ຫຸ່ນໂອ້ພີ່ຢູ່ ນີ້ໜຶ່ງນີ້ນີ້ ໂອ້ ເວລາເມຍຮ້າຍນີ້ແຄ່ໂດດປຸດອອກທາງນີ້ໂລດເນາະ ອອກມາທາງນີ້ຢ້ານບໍ່ທັນນັ້ນນະພີ່ນ້ອງເອີຍ ຫຼືວ່າໄປທາງນັ້ນກໍໄດ້. ໂອ້ ອ້າຍລາວນີ້ວາງແຜນໄວ້ນີ້ດີເດ້ນີ້. ໂອ້ ດີໆ ພີ່ນ້ອງເອີຍ ວາງແຜນໄວ້ເນາະ ຄັກຢູ່ເນາະ. ຍັງຊະນີ້ ຕູ້ເກົ່າ ຕູ້ເກົ່າເນາະ ໃຊ້ງານບໍ່ໄດ້ເລີຍເນາະ. ຮຽບຮ້ອຍແລ້ວເນາະອ້າຍເນາະ. ແມ່ນແຫຼະ ຮຽບຮ້ອຍແລ້ວ. ອີກແລ້ວພີ່ນ້ອງເອີຍເນາະ ໄປເນາະ ຍ່າງມາເບິ່ງພີ້ກ່ອນ. ຟ້າຝົນນີ້ຢຸດຫຼາຍມື້ແລ້ວພີ່ນ້ອງເອີຍ ສາມ ສີ່ ຫ້າມື້ເລີຍ. ຮ້ອນແທ້ຮ້ອນວ່າເນາະ ຢູ່ໃສຕອນນີ້ກໍຢູ່ບ້ານກໍຟ້າຝົນກໍບໍ່ຕົກຄືກັນເນາະ. ທາງແມ່ນ້ອງເປວໄປຫາຢູ່ຫາກິນກໍ ໂອ້ຍ ເພິ່ນຮ້ອນວ່າຊັ້ນ ຟ້າຝົນບໍ່ຕົກພີ່ນ້ອງເອີຍ. ປີນີ້ຍິນທາງປ້າລຸງ FC ເຮົາວ່າ ຟ້າຝົນນີ້ເດືອນ 8 ສອງຫົນເດ້ພີ່ນ້ອງເອີຍເນາະ ເທົ່າກັບເດືອນນີ້ນີ້ ເດືອນ 7 ລາວ ແຕ່ວ່າຈະຍ້ອນມາປະມານເດືອນ 6 ນະພີ່ນ້ອງ ປະມານນີ້ ຖ້າໄດ້ມາຕາມກໍເຫັນແລ້ວບາດນີ້ເນາະ. ໂອ້ ເອົາ ຜ່ານໄປ 1 ວັນ ເມື່ອວານນີ້ບໍ່ໄດ້ເຂົ້າມາ. ໂດຍ. ເອົາ ສະບາຍດີ. ເປັນຈັ່ງໃດເນາະ ຄືວ່າອັນເພີ່ມເຕີມ ຄືໄດ້ຍິນທາງທີມງານຄືວ່າຊິເຂົ້າໄປພຸ້ນຊັ້ນບໍ່ ໄປຕາດສະແລນຊັ້ນບໍ່? ໂດຍ. ໄປບ້ານຫຍັງເກາະ? ວ່າຊິໄປບ້ານນ້ອງດອນ. ບ້ານນ້ອງດອນ. ໂດຍ ຢູ່ບ້ານຕານາງ ແລ້ວກະຄັນເຈີນ້ອງດອນ ແລ້ວກະເບິ່ງກ່ອນ ຄັນທັນ ແລ້ວວ່າຊິໄປເບິ່ງຕາດສະແລນນຳບໍ່. ອໍ ປະມານຫັ້ນ ແຕ່ກະຍັງບໍ່ຮູ້ຄືກັນ ຈັກຊິໄດ້ໄປຫຼືບໍ່. ແຕ່ວ່າມື້ນີ້ຢ້ານບໍ່ໄດ້ໄປດອກມື້ນີ້ເນາະ. ມື້ນີ້ບໍ່ໄດ້ໄປ ເພາະວ່ານ້ອງດອນຫັ້ນ ເຮົາໂທຫາແລ້ວບໍ່ຕິດ ຢ້ານເພິ່ນໄປກ່ຽວເຂົ້າ ໄປກ່ຽວເຂົ້າຢູ່ບ້ານ ເອົ້າ ຍາມນີ້ ບ້ານໃໝ່. ຍາມນີ້ກໍກ່ຽວເຂົ້າບໍ່? ມີເຂົ້າບໍ່ຍາມນີ້? ເຂົ້ານາເດ້. ເນາະ ເຂົາເຈົ້າເຮັດນາ ນາປັງນາປີນີ້ບໍ່? ໂດຍ ບໍ່ຮູ້ຄືກັນ. ຈັກນາຫຍັງ. ນ້ອງດອນທີ່ວ່າເປັນໝູ່ເຈົ້າຫັ້ນບໍ່? ໂດຍ. ໂອ້ ນ້ຳປະປາກໍແຮງແທ້ເນາະ. ໂດຍ. ໃຜຊະຜູ້ນີ້ນະ? ຮະ? ຫຼານບໍ່? ຜູ້ນີ້ຫັ້ນ ແມ່ນ ເປັນລູກຂອງນ້າບ່າວ. ເປັນນ້ອງກັນຊິເວົ້າກັນເນາະ. ໂດຍ ເປັນນ້ອງ. ມາແລ້ວນ້າບ່າວເຈົ້າກໍເນາະ. ໂດຍ ມາແລ້ວ ຫາກະມາຕອນປະມານຕອນທ່ຽງຫັ້ນ. ລາວຍັງຊິໄປວຽກຕໍ່ອີກຢູ່ບໍ່ເນາະ? ໂດຍ ໄປມື້ອື່ນ. ອໍ ກັບມາຢາມບ້ານຢາມຊ່ອງກໍແມ່ນໄປລຸຍງານອີກເນາະ. ໂດຍ. ເອົາ ອັນວ່າທາງ ສຳລັບທາງຍອດເພີ່ມເຕີມ ວຽກທາງບ້ານເຮືອນຊານໂຕນີ້ນີ້ ມີຫຍັງເຄື່ອນໄຫວເພີ່ມເຕີມແດ່ນ້ອງ? ທາງທີມງານບໍ່ໄດ້ແຈ້ງຫຍັງເພີ່ມບໍ່? ໂດຍ ຍັງບໍ່ມີ ມີແຕ່ ຍັງແຕ່ງົບໂຕເກົ່າຫັ້ນ ທາງບ່າວລີບອກວ່າຊິຊື້ໄມ້ 18 ບໍ່ ຫຼືວ່າໄມ້ຫຍັງ ຂ້ອຍບໍ່ຮູ້ຄືກັນ ໄມ້ເຮັດເຮືອນ. ອໍ ຈັກຊິໄດ້ສ່ຳໃດກໍບໍ່ຮູ້ຄືກັນ ເບິ່ງກ່ອນ. ສັ່ງເປັນໄມ້ 48 ກ່ອນຊັ້ນບໍ່? ໂດຍ. ອໍ ເອົາເປັນ ຄັນຊິວ່າກໍເປັນປະເພດພວກໄມ້ເຊັນເນາະ. ໂດຍ. ກໍດີຄືກັນນະ ເພາະວ່າເສົານີ້ກໍ ຕັ້ງແຕ່ມາແຕ່ມື້ນັ້ນພຸ້ນຍັງບໍ່ທັນມາຢູ່ເນາະ. ໂດຍ. ເສົາຂາດພີ່ນ້ອງ ເສົາໄມ້ຊ່ວງນີ້ ເຮືອນເສົາຊານກໍ ໂອ້ຍເນາະ ມີແຫວແທ້ໝາກພິກອັນນີ້ ມັນຖີ່ໂພດບໍ່ຈັກນີ້ເນາະ. ໝາກເຜັດນີ້ບໍ່? ແມ່ນ. ເລີ່ມເປັນໝາກແລ້ວນີ້ ກົດອີກຈັກໜ້ອຍ. ໂດຍ. ມັນແດດແຮງ ມັນແຫວ ໂອ້ຍເນາະ. ເອົາ ແມ່ຕູ້ ຢູ່ດີມີແຮງ ສະບາຍດີ. ປ້າ ໄດ້ໜໍ່ໄມ້ໜໍ່ໃຫຍ່ແທ້. ມາໄທ. ເອົາມາແຕ່ໃສນະ? ມາແຕ່ເຮືອນປ້າ. ປ້າລູກເຂີຍ. ປ້າລູກເຂີຍ ເອົາລູກໃພ້. ຊິເຮັດກິນແນວໃດບາດນີ້? ເຮັດກິນແກງ. ແກງບໍ່? ບໍ່ແກງກໍຕົ້ມສອງຢ່າງນີ້ແຫຼະເນາະ. ອາຫານຍາມແລງບໍ່? ຍາມເຊົ້າຍາມແລງ ແນວຢູ່ແນວກິນເນາະ. ເອົາ ອັນນັ້ນເດ້ຊະນ້ອງ ທາງແມ່ເຈົ້າໄປໃສຊະ ທາງອ້າຍນ້ອງເຈົ້າໄປໃສເບິດ? ບໍ່ຮູ້ຄືກັນ ແຕ່ວ່ານ້ອງຂ້ອຍຜູ້ໜຶ່ງຫັ້ນ ລາວໄປເຮັດວຽກແລ້ວ. ນ້ອງຜູ້ຊາຍຫະ? ໂດຍ. ມື້ຫັ້ນນັ້ນ ຄິດວ່າອ້າຍຊິມາ ອຸດສ່າເກັບຕຳເລັງບໍ່ ຕຳລິງ ໄວ້ໃຫ້ອ້າຍ ແຕ່ອ້າຍບໍ່ມາເທື່ອ ມີແຕ່ເບົາລີ ໃຫ້ແຕ່ເບົາລີ ແລ້ວກໍປັ້ນໃຫ້ອ້າຍນຳ. ມື້ວານນີ້ບໍ່? ກະແມ່ນ ແມ່ນແລ້ວ. ໃສຄືເອົາໃຫ້ຢູ່? ຮະ? ເອົາໃຫ້ຢູ່ເດ້ມື້ນັ້ນ ຍອດອັນນີ້ເດ້ ແບບ ນີ້ເປັນຍອດຕຳລິງເດ້ ເຫັນບໍ່ ອ້າຍຈົ່ມວ່າແຊບ ແລ້ວກະຫາມາໃຫ້ ແລ້ວກະ ຍອດຕຳລຶງຫັ້ນບໍ່? ແມ່ນ. ອໍ ໄປເອົາຢູ່ໃສຫັ້ນນະ? ໄປເອົາຢູ່ນ້ຳເຊ. ວ່າເປັນຜັກທຳມະຊາດເດ້ເນາະ. ແມ່ນ. ຄິດວ່າອ້າຍຊິມາ ແຕ່ອ້າຍບໍ່ມາ ຄິດວ່າຊິຈົ່ງໃຫ້ອ້າຍນຳ ແລ້ວພັດນີ້ລະໃຫ້ແຕ່ເບົາລີບໍ? ໃຫ້ແຕ່ເບົາລີ ແລ້ວກໍຈົ່ງໃຫ້ອ້າຍໄວ້ນຳຖົງໜຶ່ງ ແຕ່ອ້າຍບໍ່ມາ ຕອນເຊົ້າມື້ອື່ນກະ ຕອນເຊົ້າມື້ນີ້ກໍກິນໝົດແລ້ວ. ຢ່າແລ້ວເນາະ ບໍ່ເປັນຫຍັງ ບໍ່ເປັນຫຍັງ. ມື້ໜ້າ ຜັກທຳມະຊາດ ຜັກຕຳລຶງເນາະ. ໂດຍ ກັບຜັກອີ່ຫຍັງແດ່ ຂ້ອຍບໍ່ຮູ້ຄືກັນ ແຕ່ວ່າ ເຂົາບອກວ່າກິນກັບໜໍ່ໄມ້ແຊບ. ມື້ນີ້ອັນມີໃຜແດ່ສະເຂົ້າມາຫານ້ອງ? ບ່າວບຸນສາລະວັນ ແລ້ວກະບ່າວລີ. ເຂົາເຈົ້າອອກໄປແລ້ວເນາະ. ໂດຍ. ເນາະ. ໄອ້ລອງຍາມນີ້ມັນຝົນຕົກຢູ່ ໝາກພິກນີ້ກໍຊິພໍໄດ້ກິນໄວຢູ່ດອກ. ແມ່ນ. ເອົາ ດຽວຍ່າງມາພີ້ກໍໄດ້ເດີນ້ອງເດີ ດຽວເຈົ້າໄດ້ຫົດ. ໂດຍ. ມາພີ້ກ່ອນພີ່ນ້ອງເອີຍ. ເອີຍເນາະ ເສົາເຮົາເປັນຈັ່ງໃດເດ້? ສອງອັນຄໍລໍຢູ່. ຕອນນີ້ກໍເບິ່ງໄປເບິ່ງມາ ບັດຄືກົງອັນນີ້ເນາະ. ແມ່ນ ຂ້ອຍກໍວ່າຢູ່ ນີ້ເບິ່ງຂ້ອຍປິ່ນ ແອບເບິ່ງ ຫຼືວ່າເປັນນ້ຳຕາບໍ່? ບໍ່ແມ່ນ ໃຫ້ເບິ່ງ ອີກເບິ່ງ. ໂອ້ ເຫັນບໍ່? ລາວຢາກກົງຢູ່ໜ້ອຍໜຶ່ງເນາະ. ໂດຍ. ກົງຢູ່ໜ້ອຍໜຶ່ງ ເດັກເລີຍ. ເສົາຕົວນີ້ນີ້ຕ້ອງໃຊ້ເອົາໄວ້ຮິມຂອບເຮືອນ ຕົວນີ້ກົງຢູ່ໜ້ອຍໜຶ່ງ. ມັນເປັນຫຍັງຂອບເຮືອນ? ວ່າມັນຈັ່ງໂອເຄນະ ຄັນວ່າໄວ້ກາງນະ ມັນບ້ຽວ. ໂດຍ. ເພາະວ່າໄວ້ກາງ ແຖວກາງນີ້ຄືແບບນັ້ນເດ້ ເຮືອນເຮົານະ. ໂດຍ. ຄືແຖວກາງມັນຈັ່ງຊິຕົງຫັ້ນນະ. ໂດຍ. ເວົ້າແລ້ວໄປເບິ່ງເຮືອນລາວອີກໄດ້ບໍ່ນີ້ເນາະ? ໄດ້ຫັ້ນເດ້ເຈົ້າຂອງ. ຜູ້ລາວຍ່າງມານີ້ບໍ່? ໂດຍ. ເອີເນາະ ໄປຊະເນາະ. ໄປ. ໂອ້ ຍັງລາວຂຶ້ນໄປຍັງນະ? ໃສ? ອໍ ຕັດຕົ້ນມະຂາມ. ມີມະຂາມສຸກບໍ່ຈັກນີ້ບໍ່? ສຸກນະ ແຕ່ວ່າມັນຫ່ຽວແລ້ວເດ້. ເອີ ມະຂາມປ່ຽວ ໃຫ້ຈອນດົງໄວ້ນະ. ຂາມປ່ຽວ. ເອີ ອັນນ້ອງອັນປັອບມານີ້ກ່ອນ ມານີ້ກ່ອນລະ ມາພີ້ກ່ອນເດີ. ເອົາຂະໜົມມາ ອັນນັ້ນ ອັນ ເອົາໃຫ້ເຈົ້າອັນນັ້ນ ອັນນີ້ ແບ່ງໃຫ້ທາງລູກເຈົ້າໜ່ອຍ. ຄືຜູ້ຂາວແທ້ນີ້ເນາະ ລູກກະ ເອີ. ຂອບໃຈໄປ. ເດີໆ ເອົາ ກິນເດີ. ຂອບໃຈເດີ. ອັນເຮືອນເຈົ້າບໍ່ຫຼັງນັ້ນນະ? ແມ່ນ. ອໍ ເນາະ ຈັກເສົາທັງເບິດນະ? ເຮືອນຈັກຕົ້ນຈັກເສົານະ? 12. 12. ປ້າ 12 ຂະຫຍາຍເນາະ ກວ້າງໃຫຍ່ດີໆ. ເຮັດຍັງບໍ່ແລ້ວ. ຍັງພໍແຮງ ພໍຊິແລ້ວ. ຂໍໄປເບິ່ງແດ່ເດີເອື້ອຍເດີ. ໄປ. ໃຫ້ນ້ອງປັອບພາໄປເບິ່ງກ່ອນເນາະ. ໂດຍ. ຫາຍ່າງເລາະເບິ່ງແຕ່ເຮືອນເຂົາເຈົ້ານີ້ແຫຼະ ນີ້ໄດ໋. ວາສະໜາເຮົາໄດ້ແຕ່ເບິ່ງ. ເອີ ອໍ ໂທ້ ເນາະ ອັນນີ້ຕັ້ງໃນນີ້ເລີຍ. ໂດຍ. ຕີນຄຽງ. ໂດຍ. ໂອ້ ຈູ ປຶບ ໂທ້ ພໍດີເດ້. ຊິຂຶ້ນໄປບໍ່? ສອງ ສີ່ ຫົກ ແປດ 10 12 ເນາະ. ໂດຍ. ອັນວ່າລາວຈ້າງຊ່າງບໍ່ນ້ອງ? ອັນນີ້ກໍຖືວ່າ ໂດຍ ລາວຈ້າງຊ່າງ. ຈ້າງຊ່າງຄືກັນເນາະ. ໂດຍ. ແຕ່ວ່າເຂົາເຈົ້າຈ້າງນີ້ແບບໄປຕາມຂັ້ນຕອນມັ້ງ ອັນນີ້ເນາະ. ໂດຍ. ຄັນລວມແລ້ວບັດຄືເຮືອນຫຼັງນັ້ນນີ້ກໍຊິ ໂອ້ ແພງຢູ່ເດ້ລາຄານີ້ເນາະ. ແມ່ນ. ເຮືອນເປັນຊົງສະໄຕແບບໄມ້ສອງຊັ້ນແບບລຽບງ່າຍພີ່ນ້ອງເນາະ. ໂດຍ. ຂຶ້ນໄປເບິ່ງກໍໄດ້ຢູ່ບໍ່? ໄດ້ ເພິ່ນໃຫ້ຂຶ້ນຢູ່. ເອີ ເອົາ ລາວຂໍ ລາວໃຫ້ຂຶ້ນຢູ່ເນາະ. ໂດຍ ເມື່ອກີ້ນີ້ຂໍ ເບິ່ງຊະພີ່ນ້ອງເອີຍ. ໂອ້ ຫຼັງບັກໃຫຍ່ອັນນີ້ເນາະ ໃຊ້ອ້ອມໄປແນວເດ້ ເອີ ເນາະ. ໄປແບບນີ້ ເອີ ແລ້ວກໍລ້ຽວມາ ໄປປະຕູ ໂຄ້ງມານີ້ນີ້ເນາະ. ໂດຍ ຕົວນີ້ຄືຊິ ຕົວນີ້ຫ້ອງໜຶ່ງ ຕົວນີ້ຫ້ອງໜຶ່ງຫວາ. ເບິ່ງ ອັນນີ້ຊົງ ເປັນປະຕອກປະຕູ ໂອ້ ງາມເຮີ້ຍ ເນາະ. ໂດຍ. ໂອ້ ອັນນີ້ຫ້ອງນອນບໍ່ນີ້? ໂຕນີ້ຫ້ອງນອນ. ຫ້ອງນອນ. ໂຕນີ້ກໍເປັນຫ້ອງໜຶ່ງ. ຫ້ອງນອນ. ໂດຍ. ເບິ່ງໄດ້ພີ່ນ້ອງ ຄັນວ່າຕາບໍ່ດີໄດ້ນີ້ ບໍ່ຮູ້ໄດ້ວ່າຫ້ອງນອນຢູ່ໃສນີ້. ໂດຍ. ໜຶ່ງເນາະ ແລ້ວກະໂຕນີ້ສອງ. ໂດຍ. ຫັນມາທາງນີ້ຊິເປັນຫ້ອງໂຖອັນນີ້ເນາະ. ໂດຍ. ຫ້ອງໂຖໃຫຍ່. ໂດຍ. ຫ້ອງນອນຊິເປັນສອງຫ້ອງ. ໂດຍ. ລາວເຮັດຈັກສ້າງແຕ່ເຫິງແລ້ວບໍ່ເນາະ? ໂຕນີ້ບໍ່? ໄດ້ແລ້ວບໍ່ ປະມານປີໜຶ່ງ? ບໍ່ຮອດນະ. ຫາກະເຮັດປີນີ້ບໍ່ນີ້ນະ? ແມ່ນ ໄດ້ແລ້ວບໍ່ ປະມານ 2 ເດືອນນີ້. ເອີ ໄວຢູ່ເດ້ຊະເນາະ. ໂດຍ. ອັນນີ້ສົງໄສນີ້ລາວຍັງບໍ່ທັນໄດ້ເພີ່ມເຕີມ ຍັງຂາດງົບຊື່ໆຊະນີ້ນະເນາະ. ໂດຍ ແມ່ນ. ຄືຜູ້ງາມແທ້ບ່ອນເຂົາຍ່າງ. ອັນນີ້ທາງເຂົ້າບໍ່ນີ້? ແມ່ນ. ທາງເຂົ້າ ທາງໝ່ອງເຈົ້າຢືນນີ້ເປັນລະບຽງນີ້ເນາະ. ໂດຍ. ນີ້ລະບຽງ ເປັນຫ້ອງລະບຽງໂຖ. ໂດຍ. ມອງໄປພຸ້ນເນາະ ນີ້ກໍ ໂດຍ ທາງ ທາງ ທາງຍ່າງລົງໄປຫັ້ນ. ຕົວນັ້ນເຂົາເອົາອອກເຮືອນ ຕົວນີ້ກໍງາມແຮງ. ອັນນີ້ບໍ່ເຮືອນຫຼັງເກົ່າລາວນະ? ໂດຍ. ໄຖແລ້ວກໍແປງບາດນີ້ເນາະ ເອົາ ໂດຍ ທາງລົດຂຶ້ນມານີ້ເລີຍ. ໂດຍ. ໂອ້ ປັດຈຸບັນນີ້ລາວນອນຢູ່ນີ້ເນາະ. ໂດຍ. ບັດນີ້ລາວມາປຸກເຮືອນຢູ່ນີ້. ໂດຍ. ລາວຢູ່ນຳກັນຈັກຄົນຊະ ຄອບຄົວລາວ? ລູກເພິ່ນປະມານສາມຄົນ ແລ້ວກະມີ ພໍດີຄອບຄົວເພິ່ນມີຫ້າຄົນ. ລວມທັງເບິດຫັ້ນບໍ່? ໂດຍ ຜົວເມຍເນາະ. ໂດຍ. ແລ້ວກະລູກ ລູກສາມ. ອໍ ຫ້າຄົນ. ໂດຍ. ແຕ່ວ່າລາວກໍຍັງໜຸ່ມຢູ່ເດ້ ກີ້ນີ້ກໍເນາະ. ເອີ ລູກສີ່ ສີ່ຄົນພຸ້ນ. ໂດຍ ລູກສີ່ຄົນ. ເອົາ ມີແຕ່ເຮືອນລາວນີ້ແຫຼະ ຫຼັງດຽວນີ້ແຫຼະ ອອກໄປກັນເນາະ. ເພິ່ນເຈົ້າຂອງເຮືອນບໍ່? ໂດຍ. ໂອ້ ເບິ່ງເຮືອນແດ່ເດີອ້າຍເດີ. ຈອນຕົວແອະ ອະກອຍແອະ ເນາະ. ເອີ ອັນນີ້ກະທາງມີ FC ທາງເພິ່ນແຊັດມາຖາມເດ້ພີ່ນ້ອງ. ໂດຍ. ເພິ່ນວ່າບ້ານເຮົາ ໂອ້ຍ ເປັນຫຍັງຄືມັກເອົາປະຕູອອກທາງນອກວ່າຊັ້ນ. ອັນນີ້ກະແລ້ວແຕ່ຄົນມັກແບບປະຕູປິດເປີດເດ້ເນາະ. ໂດຍ. ປະຕູປິດເປີດ ຖ້າວ່າເປີດອອກມານອກ ເປີດອອກມາຊີ້ແຫຼະ. ໂດຍ. ມັນເກະກະ. ໂດຍ. ຄືບໍ່ເອົາເຂົ້າໃນວ່າຊັ້ນ. ໂດຍ. ອັນນະ ມັນກະແລ້ວແຕ່ ຜູ້ມັກ ຜູ້ມັກຜູ້ຊອບເນາະ. ໂດຍ. ເພິ່ນວ່າຄົນລາວສ່ວນຫຼາຍກໍເຮັດແຕ່ປະຕູປິດອອກຂ້າງນອກວ່າຊັ້ນ ແມ່ນ ພີ່ນ້ອງເອີຍ. ໂດຍ. ຈະບໍ່ຄ່ອຍເຫັນຂ້າງໃນວ່າຊັ້ນ. ໂດຍ. ກໍ ເອີ ປະຕູນີ້ມີສອງແມ່ນບໍ່? ນີ້ໜຶ່ງ ບານດຽວ ບ່ອນຫັ້ນໜຶ່ງ ເປັນວົງຢືນບານດຽວ. ແມ່ນ. ແຕ່ວ່າເປັນ ບານດຽວ ແຕ່ວ່າເຂົາເຈົ້າຕັ້ງນີ້ຈະເປັນແບບວ່າເອົາປະຕູເປີດອອກມາຂ້າງນອກນີ້ນະ. ໂດຍ. ບໍ່ໄດ້ເປີດເຂົ້າໃນ. ແມ່ນ. ກະເວົ້າເລື່ອງປິດອອກປິດເຂົ້າປິດໃນນີ້ກະແລ້ວແຕ່ຜູ້ມັກຜູ້ອັນນີ້ແຫຼະພີ່ນ້ອງ ຢູ່ລາວເຮົາຢູ່ໃສກະຄືກັນ. ໂດຍ. ໂດຍ. ມັນກະແລ້ວແຕ່ສະດວກ. ໂດຍ. ຊິ ເພາະວ່າມັນຕາມຄົນມັກຄົນຊອບ. ໂດຍ. ເອີ ເອົາ ທາງນ້ອງປັອບນີ້ເປັນຈັ່ງໃດເດ້ເນາະ ທາງເຮືອນ ຍັງຂາດຫຼາຍເລີຍພີ່ນ້ອງເອີຍເນາະ. ໂດຍ. ຕອນນີ້ຫາກໍເລີ່ມຕົ້ນ ຍັງບໍ່ມີງົບຊ້ຳ. ຍັງຫາ ຄັນວ່າເປັນປວກກຳລັງເລີ່ມຈໍ່ນະເນາະ. ໂດຍ. ກຳລັງເລີ່ມຈໍ່ເລີ່ມອັນນີ້ຢູ່ຕອນນີ້ກະ. ໂດຍ. ເພາະວ່າເສົາກະເຫັນແຕ່ສອງຕົ້ນນັ້ນແຫຼະ. ໂດຍ. ຍ່າງເບິ່ງຊ່ອງເຮືອນເຂົາເຈົ້າເບິ່ງກ່ອນເນາະ. ໂດຍ. ເຮືອນຫຼັງນັ້ນກະ ໂອ້ ງາມເນາະ ເຂົາເຈົ້າຄືວ່າເອົາເສົາຫຍັງມາອີກແລ້ວເນາະ ທາງໜ້ານະ. ເຂົາວ່າຊິເຮັດຄົວ ເຮັດເຮືອນຄົວເດ້. ເຮັດເຮືອນຄົວ. ໂດຍ. ອໍ ເສົາເຮືອນຄົວບໍ່ ສູງໆນະ. ໂດຍ. ໂອ້ຍ ຄືວ່າໄດ້ຕໍ່ລ່ວງອອກຈາກເຮືອນໃຫຍ່ໄປເລີຍເນາະ. ໂດຍ. ອ້າວ ໂອເຄຊະພີ່ນ້ອງເນາະ ມື້ອື່ນນີ້ເຈົ້າວ່າຢ້ານໄດ້ເດີນທາງໄປພຸ້ນບໍ່ຈັກເຈົ້າເນາະ. ໂດຍ ບໍ່ຮູ້ຄືກັນ ເບິ່ງກ່ອນ. ແຕ່ວ່າເຈົ້າວ່າງຢູ່ລະວ່າເນາະ. ໂດຍ. ໄດ້ຍິນທາງບໍ່ດີຄືວ່າໜ້າຈະເປັນມື້ອື່ນ. ໂດຍ. ກໍຕ້ອງຖາມເບິ່ງທາງໝູ່ເຈົ້າພຸ້ນອີກ ໂດຍ ວ່າລາວວ່າງເນາະ. ໂດຍ ຖາມເພິ່ນກ່ອນ. ໂດຍ. ຢູ່ບ້ານຕານາງຊັ້ນບໍ່ ລາວຢູ່ນະ ຕານາງໃຫຍ່ຫັ້ນບໍ່? ຕານາງສາມ ບໍ່ຮູ້ຄືກັນ ບໍ່ເຄີຍໄປ. ຕານາງໄປນະແມ່ນຢູ່ຊ້າຍມືບໍ່ ຄືວ່າເຂົ້າໄປໃນພຸ້ນອີກ? ຍັງບໍ່ເຄີຍໄປເທື່ອ ບໍ່ຮູ້ຄືກັນ. ເອົາ ເຈົ້າບໍ່ໄດ້ເຄີຍໄປເທື່ອບໍ່? ໂດຍ. ແບບຮູ້ຈັກເພິ່ນ ເພາະວ່າເພິ່ນມາຢູ່ບ້ານຂ້ອຍນີ້ແບບຕັ້ງແຕ່ນ້ອຍໆຫັ້ນເດ ມາຢູ່ນຳເອື້ອຍເພິ່ນ ເພາະວ່າເອື້ອຍເພິ່ນເອົາຜົວຢູ່ບ້ານຂ້ອຍນີ້. ແລ້ວເພິ່ນກໍມາເຮັດວຽກນຳເອື້ອຍເພິ່ນ ຕອນຫັ້ນແມ່ເພິ່ນຍັງບໍ່ທັນເສຍ ແລ້ວດຽວນີ້ແມ່ເພິ່ນເສຍແລ້ວ ເພິ່ນກໍເລີຍແບບບໍ່ມີຄົນເຮັດວຽກຢູ່ເຮືອນ ເຫັນບໍ່? ເພິ່ນກໍເລີຍເມືອມາຢູ່ນຳພໍ່. ເອົາ ຄັນວ່ານັ້ນກະຟັງເບິ່ງເນາະ. ໂດຍ ໄປປ່ຽນບັນຍາກາດ ຖ້າເຂົ້າໄປໃນພຸ້ນນີ້ ສັນຍານນີ້ຮຽບຮ້ອຍແລ້ວໄດ໋ພຸ້ນ. ໂດຍ ແມ່ນ. ເບິ່ງຫຍັງບໍ່ໄດ້. ບ້ານຕານາງກໍເປັນບ້ານທີ່ລ່າສຸດນີ້ ບໍ່ຊຽງພາທັງພໍ່ນ້ອງໄກ່ໄປງໍ້ເມຍລາວແຫຼະພີ່ນ້ອງ ຫຼືວ່າໄປຂໍເມຍໃໝ່ເນາະ. ໂດຍ. ເວົ້າໂດຍຕົງເລີຍກະໄປຂໍເມຍກໍຢູ່ ໂດຍ ບ້ານນັ້ນແຫຼະ. ໂດຍ. ຕານາງປະມານ 3 4 5 6 ຫຼັກນີ້ແຫຼະເຂົ້າໄປ. ໂດຍ. ເນາະ ໄປສາເຮົາເນາະ. ໂອ້ ໂອເຄແລ້ວພີ່ນ້ອງເນາະ. ໂອ້ຍ ຂຶ້ນມາເບິ່ງເຮືອນຫຼັງງາມຫຼັງໃຫຍ່. ໂດຍ. ໂອ້ ເນາະ ແລ້ວນີ້ເປັນຄອບຄົວໃຫຍ່ຢູ່ສະບາຍນີ້. ແມ່ນ. ອັນນີ້ກໍໃຫຍ່ເຕີບ ພໍດີລູກຄົນໂຕເດ້. ເຫັນບໍ່? ສະບາຍແລ້ວນີ້ກະ ເຮົາເບິ່ງແບບນີ້ຄືວ່ານ້ອຍເນາະ ພໍເຮົາຂຶ້ນໄປຫັ້ນໃຫຍ່ແຮງ ເຫັນບໍ່? ບໍ່ ເຮືອນຊົງແບບນີ້ນີ້ຕ້ອງໃຫຍ່ເດ້. ໂດຍ. ບໍ່ຄືຊົງແບບໂມເດີນ ຫຼືວ່າຊົງອັນນັ້ນ. ໂດຍ. ນີ້ມັນເປັນຊົງຈົວ ຫຼືຊົງຫຼັງແບບຊີ້ນີ້ ເຮົາເບິ່ງນີ້ມັນເບິ່ງຄືໃຫຍ່. ໂດຍ. ແທ້ຈິງກໍເພາະວ່າມັນຕໍ່ຄອນອອກໄປເດ້. ໂດຍ. ເຮືອນນີ້ແທ້ຈິງແລ້ວກໍຊິປະມານ 6 ຄູນ 8 ນີ້ບໍ່ຈັກ ປະມານ ກວ່າ ປະມານ 6 ຄູນ 8 ນີ້ແຫຼະ. ຍັງ 6 ຄູນ 8 ຄື ຍາວນີ້ຊິປະມານ 8 ຕາມໄອ້ເບິ່ງນີ້. ໂດຍ. ຊີ້ນີ້ຊິແມ່ນ 6. ໂດຍ. 6 ຄູນ 8 ເຮືອນລາວນີ້ 6 ຄູນ 7 ກໍຊິອີກໜ້ອຍໜຶ່ງເນາະ. ໄປຊະເນາະ. ໂດຍ. ຕາມນັ້ນແຫຼະພີ່ນ້ອງເອີຍ. ໂອ້ຍ ນີ້ແຕ່ໄປຈອບເບິ່ງເຮືອນເຂົາເຈົ້ານີ້ແຫຼະ. ຫຍ້າຄາເນາະ ປຶກແທ້. ຄືໃຫຍ່ເບີເດີ. ກໍບໍ່ຊື້ເສົາເລີຍ ແບບໃຫ້ມັນຍາວເລີຍ ຈຶ່ງບໍ່ເປືອງຫຼາຍ. ແມ່ນແຫຼະ ແບບນີ້ລະມັນຫຼາຍຂັ້ນຕອນ. ຕົກລົງກວ່າຝົນນີ້ເນາະ ຮ້ອນເດ້. ໂດຍ. ມັນຮ້ອນແຮງແລ້ວກໍບໍ່ໄຫວເດີ ປວດຫົວປວດຫາງ. ແມ່ນ. ບໍ່ສະບາຍພີ່ນ້ອງ. ເອົາຊະເນາະ ມີແຕ່ວ່າຫັ້ນລະ. ໂດຍ. ມີຫຍັງເພີ່ມເຕີມຈັ່ງໃດກໍດຽວເຂົ້າມາຢ້ຽມຢາມຖາມຂ່າວໃໝ່ນຳກັນອີກເນາະ ນ້ອງເດີ. ໂດຍ. ຂໍໃຫ້ພະເຈົ້າອວຍພອນ ຂໍໃຫ້ເດີນທາງປອດໄພເດີ. ດຽວອາດຊິໄປວຽກຕໍ່ອີກກ່ອນ. ໂດຍ. ວ່າແປັບດຽວແຕ່ລະມື້ນີ້ພີ່ນ້ອງ ມັນຄ່ຳໄວ. ປ້າ ຜູ້ຫົວໜ້າໜ່ວຍເຮັດແຫຼະ ງາກິ່ງຂາມເນາະ. ໂອ້ ແປນເລີຍເນາະ. ແມ່ນແຫຼະ ແມ່ນແຫຼະ ວ່າຊັ້ນ ຢູ່ເທິງ. ເນາະ ເນາະ ໄປຫັ້ນແຫຼະພີ່ນ້ອງເນາະ ຢ້ຽມຢາມຖາມຂ່າວ ພູດຄຸຍນຳກັນອີກເນາະ ເຂດຂອງທາງນ້ອງປັອບ ຢູ່ໃນລະຫວ່າງ ຕອນນີ້ກໍລໍຕິດຕາມທາງເສົາເນາະ ມື້ໃດວ່າເພິ່ນຊິມາສົ່ງເພີ່ມເຕີມອີກພີ່ນ້ອງເອີຍ. ແລ້ວກໍທາງເປັນໄມ້ເປັນຫຍັງແຫຼະພີ່ນ້ອງເນາະ ແຕ່ວ່າທາງງົບນີ້ກໍຍັງບໍ່ມີພີ່ນ້ອງເນາະ ຕາມທີມງານເຮົາ ທາງໝູ່ຊຽງນີ້ກໍຍັງ ໂອ້ຍ ບໍ່ມີເລີຍພີ່ນ້ອງເອີຍ ເຂດນ້ອງປັອບນີ້. ໂອ້ ນີ້ເດ້ເສົາອັນກີ້ນີ້ເນາະ ເສົາໃຫຍ່ສູງ ເສົາຕໍ່ພີ່ນ້ອງ ປ້າ ໃຫຍ່ເນາະ. ໄປລະພີ່ນ້ອງເນາະ ລາພີ່ລານ້ອງເຮົາໄປກ່ອນເດີເນາະ ພົບເຈີກັນໃນຄລິບໜ້າເນາະ. ດຽວຈະມາຢ້ຽມຢາມ ຖາມຂ່າວທາງນ້ອງເພິ່ນນຳກັນອີກຮອບໜຶ່ງເນາະພີ່ນ້ອງເນາະ ເລື່ອງລາວບ້ານເຮືອນຊານລານຊ່ອງເນາະ. ບາຍບາຍເດີພີ່ນ້ອງເດີ.